ພີ່ນ້ອງ ຝົນຕົກຝົນລິນ ໄປໃສບໍ່ໄດ້ເລີຍພີ່ນ້ອງ ມາພັດແຮງໆກວ່າເກົ່າເນາະ. ຕອນອອກມາແຕ່ເຮືອນນະບໍ່ໄດ້ຕົກ ເວລາອອກມານອກເພາະວ່າແຮງກວ່າ ເພິ່ນຊ່ອຍເຮົາມາຈົນຮອດປັດຈຸບັນນີ້ ບໍ່ເຄີຍເອີ່ຍປາກຂໍພີ່ນ້ອງ. ຖ້າວ່າແບບຕໍ່ໜ້າການເປັນຢູ່ອີ່ຫຍັງເຮົາແຕ່ລະມື້ ໃຊ້ຊີວິດຂອງເຮົາຫັ້ນນະ ຕໍ່ໃຫ້ເຈີບັນຫາຫຍັງເຮົາກໍບໍ່ເຄີຍຂໍ ແລ້ວກໍບໍ່ເຄີຍເວົ້າເນາະ. FC ເພິ່ນກໍອາດຈະຮູ້ ແບບເພິ່ນຕິດຕາມເຮົາມາກະດົນແລ້ວ. ໂດຍ ກາບສະບາຍດີ ສະບາຍດີ ສະຫວັດດີເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເດີ. ມາພົບພໍ້ກັບນ້ອງລາຕີເດີພີ່ນ້ອງ. ພົບພໍ້ມື້ນີ້ກະຫຼົບຝົນເນາະພີ່ນ້ອງ ຊ່ວງສວຍໆ ແລະຝົນກະຕົກ ຕົກເນາະ ແຈ້ງອອກມາແຕ່ເຮືອນເລີຍພີ່ນ້ອງ. ອັນນີ້ກະຫາກະແຫ້ງນີ້ເນາະ. ແມ່ນ. ທາງອ້າຍເກ່ງເພິ່ນຈັບກ້ອງໃຫ້ພີ່ນ້ອງ ກະເລີຍບໍ່ໄດ້ມານັ່ງນຳກັນ ເພາະວ່າເຮົາມາແບບນີ້ກະຊິບໍ່ໄດ້ຖືແນວຕັ້ງກ້ອງເນາະ ເພາະວ່າທາງອ້າຍເກ່ງເພິ່ນຊິຈັບໃຫ້ຫັ້ນນະພີ່ນ້ອງ. ເອົາມານຳກະຫຼາຍຢ່າງເນາະ ກະລຸມບຸນຂົ້ວຢູ່. ແມ່ນ ກຳລັງວ່າຊິພາກັນໄປຕະຫຼາດ. ແມ່ນ. ຝົນພັດຕົກຫຼາກທາງ. ໂທລະສັບກະມີແນວໃສ່ເນາະ ເພາະວ່າເຮົາກະຢ້ານໂທລະສັບປຽກຫັ້ນນະພີ່ນ້ອງ. ອັນນີ້ເພິ່ນເອີ້ນຖົງອີ່ຫຍັງ? ຖົງມັນເປັນຜ້າໜັງ. ຜ້າໜັງບໍ? ບໍ່ໄດ້ປຽກເນາະ. ແມ່ນ ບໍ່ປຽກ ຄັນເປັນໜັງ. ເຮົາສັ່ງເອົາໃນເຟສພີ່ນ້ອງ ກັນລາຄາ 100 ປາຍບາດນີ້ແຫຼະ ກະພໍໃຊ້ຢູ່ແຫຼະເນາະ. ເຮົາຕ້ອງຮັກສາເດີພີ່ນ້ອງ ມີໂທລະສັບໜ່ວຍໜຶ່ງ ບັດເຫັນອັນນ່າ ນ້ຳເຂົ້າ ບັດຊິຖ່າຍຄລິບບໍ່ໄດ້ເນາະ. ມື້ນີ້ກະວ່າຊິໄປຕະຫຼາດຫັ້ນແຫຼະເນາະ ໄປຊື້ແນວກິນຫັ້ນແຫຼະພີ່ນ້ອງ. ຕົກແຮງໆ ຝົນກະໄດ້ ຕອນນີ້ນະໄຄແດ່ແລ້ວເນາະ. ແມ່ນ. ປິ່ນອອກໄປນອກນະ. ນ້ຳກຳລັງບົກ. ປ້ຳນ້ຳມັນເນາະພີ່ນ້ອງ ປ້ຳນ້ຳມັນ ເຮົາກະນັ່ງຢູ່ໃນນີ້ແຫຼະ ເພາະວ່າມີບ່ອນໃຫ້ນັ່ງ ຢູ່ເນາະ. ແມ່ນ ມາພໍດີຫຼົບ ມາໄດ້ເຄິ່ງທາງ. ຫຼົບຝົນອີ່ຫຍັງ ຝົນພັດຕົກນຳ. ຈັກຝັ່ງໄທເພິ່ນຊິຕົກຢູ່ບໍ່ເນາະ ຫຼືວ່າຈັ່ງໃດ? ຝັ່ງໄທກະອາດຈະຕົກຫັ້ນແຫຼະເນາະ ໃກ້ກັນ. ຢູ່ແຖວມຸກດາຫານນີ້ອາດຊິຕົກຄືກັນ. ຢູ່ບ້ານໂຄກກະຕົກພີ່ນ້ອງ ແຖວເຊໂນນີ້ຫັ້ນນະ. ແມ່ນ. ເພາະວ່າມັນກະເປັນຖິ່ນດຽວກັນເນາະ ໄປມາຍາກແດ່ໜ້ອຍໜຶ່ງ. ພາຍຸເຂົ້າຈັກມື້ ສາມສີ່ມື້ບໍ ຫຼືແນວໃດ? ບັນຍາກາດກະດີເດີ ໃຜຈະມີໝ່ອງຊົນຢູ່ ວ່າຊິໄປຊື້ແນວກິນ ພັດວ່າຈົນສວຍ ໂທໃຫ້ເພິ່ນດັງໄຟຖ້າຢູ່ ເພິ່ນຄືຊິເຮັດວຽກຍັງບໍ່ທັນເລີກ ວ່າໃຫ້ຜູ້ວົງໄປດັງໄຟຖ້າ ເພິ່ນຄາວຽກເນາະ ກະເລີຍຍັງບໍ່ທັນເຂົ້າໄປພີ່ນ້ອງ. ເພິ່ນເຂົ້າໄປເຮືອນແມ່ເພິ່ນພຸ້ນແຫຼະ ເພິ່ນອອກມາແລ້ວ ຝົນຕົກພັດຢູ່ຫຼົບຝົນກ່ອນ. ວານນີ້ກະຈົນຄ່ຳເນາະ ເພື່ອມາຮອດເຮືອນກະລົງຄລິບອີກທາງກ່ອນເນາະ. ຊ່າງຄືຊິຫິວເຂົ້າແລ້ວປານນີ້. ຢຸດແຕ່ດົນລະມາກະໄດ້ ຫາກບໍ່ໄດ້ເປີດຄລິບ ເພາະວ່າມັນນ້ອງສຽງຝົນ ຝົນແຮງອີ່ຫຼີ. ແຮງຫຼາຍກະບໍ່ເປີດດອກພີ່ນ້ອງ. ແມ່ນ. ບໍ່ໄດ້ຍິນສຽງຫຍັງເລີຍຫັ້ນນະ. ຝົນຫາກະເຊົາ. ແມ່ນແຫຼະ ເພາະວ່າຝົນກະຕົກແທ້ຕົກວ່າເນາະ ເຮັດຈັ່ງໃດ. ແມ່ນ ເບິ່ງນ້ຳແຖວພື້ນລໍ້ລົດແຫຼະ ຍັງຖ້ວມຢູ່. ໄປນີ້ແຫຼະ ໜ້ອຍຢູ່ໄປເນາະ ໜ້ອຍລະໄປພີ່ນ້ອງ ຕົກແຮງຫຼາຍກະໄປບໍ່ໄດ້ເດ້ ປຽກເບິດພີ່ນ້ອງ. ນຸ່ງເສື້ອແຂນຍາວນີ້ແກະອອກ ຖ້າມັນເປັນສີອັນນີ້ມັນເລີຍບໍ່ເຫັນ ປຽກເບິດເລີຍ. ຈັ່ງໃດກະພີ່ນ້ອງ ມື້ນີ້ກະບໍ່ມີຫຍັງຫຼາຍເນາະ ມາເປີດຄລິບ ແລ້ວກະວ່າຊິໄປຕະຫຼາດແດ່ຫັ້ນແຫຼະ. ກະພໍດີມີທາງແມ່ໆ FC ເພິ່ນເນາະ ເພິ່ນຢູ່ທາງຝັ່ງໄທພຸ້ນແຫຼະພີ່ນ້ອງ ເພິ່ນແຊັດມາຫານ້ອງລາຕີທາງລາຍເນາະ. ແມ່ນ. ລາຍແມ່ນບໍ່? ລາຍ ເພິ່ນຫຼິ້ນລາຍ. ໂດຍໆ ເພິ່ນຕິດຕາມພວກເຮົານີ້ແຫຼະພີ່ນ້ອງ ກະຕິດຕາມທຸກຄົນຫັ້ນແຫຼະ. ພໍດີວານນີ້ເນາະ ຢູ່ເຮືອນແມ່ຕູ້ຄຳບໍ ແມ່ນບໍ່? ແມ່ນ. ຊ່ວງຍາມແລງໆຫັ້ນແຫຼະພີ່ນ້ອງ ທາງບ່າວລັນ ຫຼືວ່າອ້າຍລັນເນາະ ເປັນຜົວເອື້ອຍລຳພອນຫັ້ນແຫຼະພີ່ນ້ອງ ເພິ່ນກະຖ່າຍຄລິບ ແລ້ວກະສອບຖາມໄປທຳມະດານີ້ແຫຼະພີ່ນ້ອງເນາະ. ເຮັດຈັ່ງໃດກະບໍ່ໄດ້ຄິດຫຍັງຫຼາຍດອກ ເຮົາກະໄດ້ ເພິ່ນກະເຮັດຄລິບມາຖ່າຍເຮືອນແມ່ຕູ້ຄຳແຖວນັ້ນແຫຼະ. ກະພໍດີຢູ່ໃນຄລິບນັ້ນກະເພິ່ນຢາກຖາມເລື່ອງການເປັນຢູ່ເນາະ ການເປັນຢູ່ ການໃຊ້ຊີວິດນັ້ນແຫຼະພີ່ນ້ອງ ວ່າເປັນແນວໃດຫັ້ນນະ. ເພິ່ນກະໃຫ້ເຮົາໄປເບິ່ງໃນຄອມເມັນເນາະ ເຮົາພັດບໍ່ໄດ້ເບິ່ງ ເພາະວ່າບໍ່ມີໂອກາດຫັ້ນນະ. ຖ່າຍຄລິບຢູ່ພີ່ນ້ອງ ວານນີ້ກະຈົນຄ່ຳ ກະເລີຍໄປເບິ່ງເນາະ. ພໍດີເຫັນ FC ເພິ່ນແບບອາດຈະເວົ້າໃສ່ຫັ້ນແຫຼະພີ່ນ້ອງ ແຕ່ເຮົາກະບໍ່ໄດ້ຄິດຫຍັງຫຼາຍດອກ ກະພໍດີເຂົ້າໄປເບິ່ງຫັ້ນແຫຼະ ບໍ່ໄດ້ຄ່ອຍໄດ້ຫຼິ້ນໂທລະສັບດອກ ຍາມເວັນກະໄດ້. ເພິ່ນກະເວົ້າເລື່ອງວ່າ ແບບຢາກໃຫ້ມີຜູ້ໃຫຍ່ຊ່ອຍຫຍັງຫັ້ນແຫຼະພີ່ນ້ອງ ເຮົາກະບໍ່ໄດ້ຄິດຫຍັງຫຼາຍດອກເນາະ ກະມັນກະປົກກະຕິເລື່ອງຄວາມຄິດແບບແຕ່ລະຄົນຫັ້ນນະ ວ່າຊິຄິດແນວໃດເນາະ. ແຕ່ສຳລັບເຮົາຫັ້ນນະພີ່ນ້ອງ ແບບວ່າມີຜູ້ຊ່ອຍເນາະ ຫຼືວ່າເປັນຜູ້ໃຫຍ່ໃຈບຸນໃຈດີຊ່ອຍເນາະ ກະດີໃຈພີ່ນ້ອງ ເພາະວ່າເຮົາກະມີຢູ່ມາຈົນຮອດປັດຈຸບັນເນາະ. ເພາະວ່າເພິ່ນຖາມວ່າຢາກໄດ້ບໍ່ ແມ່ນ ສົມມຸດຄັນມີຄົນຊ່ອຍນີ້ ເອົາບໍ່ ເອົາ ເຮົາກະບໍ່ໄດ້ປະຕິເສດນະ ເວົ້າຕາມຄວາມຈິງເນາະ. ແຕ່ຄວາມເປັນຈິງກະໃຜກະຢາກໄດ້ຫັ້ນແຫຼະ ແມ່ນ ພີ່ນ້ອງ ແຕ່ເຮົາກະບໍ່ແມ່ນວ່າ ແຕ່ວ່າໃຫ້ຂໍໃຫ້ຫຍັງນີ້ກະບໍ່ໄດ້ຂໍ ບໍ່ເຄີຍຂໍ ບໍ່ເຄີຍເວົ້າ. ເພິ່ນຊ່ອຍມານີ້ກະດີແລ້ວ ເຮົາຕໍ່ຊີວິດເຮົາດີຂຶ້ນມາສ່ຳນີ້ກະຖືວ່າໂອເຄແລ້ວເນາະ. ກະບໍ່ໄດ້ຄິດຊິຍ້ອງຕົວເອງດອກພີ່ນ້ອງ ກະເຂົ້າໃຈຄວາມຄິດແຕ່ລະຄົນເນາະ. ອັນນີ້ກໍເຮົາກໍບໍ່ເຄີຍຂໍ ຕັ້ງແຕ່ນ້ອງລາຕີ ທີ່ເພິ່ນຊ່ອຍເຮົາຫັ້ນນະເນາະ ເພິ່ນຊ່ອຍເຮົາມາຈົນຮອດປັດຈຸບັນນີ້ ບໍ່ເຄີຍເອີ່ຍປາກຂໍພີ່ນ້ອງ. ຖ້າວ່າແບບຕໍ່ໜ້າໄປນະ ກໍຊິບໍ່ເວົ້າ ເພາະວ່າຕໍ່ໜ້າໄປບາງທີເຮົາແບບເຈັບເປັນເນາະ ແນວເຮົາຮັກສາບໍ່ໄຫວຫັ້ນນະ ແມ່ນ ກໍຍອມຮັບວ່າຕ້ອງໄດ້ຂໍເນາະ ຖ້າວ່າສິ່ງເຮົາບໍ່ມີຫັ້ນນະ. ແຕ່ວ່າເລື່ອງແບບການເປັນຢູ່ອີ່ຫຍັງເຮົາແຕ່ລະມື້ ໃຊ້ຊີວິດຂອງເຮົາຫັ້ນນະ ຕໍ່ໃຫ້ເຈີບັນຫາຫຍັງເຮົາກໍບໍ່ເຄີຍຂໍ ແລ້ວກໍບໍ່ເຄີຍເວົ້າເນາະ. FC ເພິ່ນກໍອາດຈະຮູ້ ແບບເພິ່ນຕິດຕາມເຮົາມາກະດົນແລ້ວ ຕັ້ງແຕ່ເພິ່ນກະຄອມເມັນວ່າຕິດຕາມຕັ້ງແຕ່ອ້າຍຕຽງມາຖ່າຍເນາະ ຊ່ວງແລກໆ ເພິ່ນວ່າພີ່ນ້ອງ ກໍຕ້ອງເຂົ້າໃຈເນາະ. ແຕ່ວ່າອັນນີ້ເຮົາບໍ່ໄດ້ຂໍ ຄືແບບເຮົາມີເງິນ ຫຼືວ່າຕໍ່ໜ້າໄປອະນາຄົດຂອງເຮົາແບບຫາໄດ້ຫັ້ນນະ ໃຜກໍຢາກໄດ້ພີ່ນ້ອງ ສ້າງອະນາຄົດ ຫຼືວ່າຊີວິດຕົວເອງໃຫ້ດີຂຶ້ນ. ຖ້າວ່າເຮົາແບບເພິ່ນຊ່ອຍມາ ເຮົາກໍຍັງຊິຢູ່ຈຸດເກົ່າຢູ່ ກໍເປັນໄປບໍ່ໄດ້ແມ່ນບໍ່? ເພາະວ່າຕອນນີ້ເຮົາກໍກຳລັງເຕີບໂຕຫັ້ນນະພີ່ນ້ອງ ກໍຢາກໃຫ້ຊີວິດຕົວເອງດີຂຶ້ນ ກໍບໍ່ຢາກໃຫ້ແບບໄປເປັນຄືເກົ່າຫັ້ນນະ ແລ້ວກໍບໍ່ເຄີຍລືມແບບວ່າຊີວິດຕົວເອງເປັນແນວໃດເນາະ. ກໍມີແຕ່ວ່າສ່ຳນີ້ກໍຖືວ່າດີແຫຼະ. ແມ່ນ. ແຕ່ວ່າເວົ້າວ່າເຮົາມາຂໍ ຫຼືວ່າແບບໄດ້ແລ້ວກໍບໍ່ພໍນີ້ກໍບໍ່ແມ່ນເນາະ ເຮົາກໍບໍ່ໄດ້ເວົ້າແບບນັ້ນ ແລ້ວກໍບໍ່ໄດ້ຄິດອີກ. ແຕ່ໃນຊີວິດປະຈຳວັນນີ້ເຮົາກໍຫາໃຊ້ເອງ ເຮົາກໍບໍ່ໄດ້ເຄີຍຂໍເນາະ ໄດ້ສ່ຳໃດກໍເອົາ ກໍບໍ່ເຄີຍເວົ້າອີກວ່າຊິຢາກໄດ້ນຳເພິ່ນຫັ້ນນະ. ເຮົາກໍເຂົ້າໃຈວ່າເພິ່ນກໍເຮັດວຽກຄືກັນເນາະ ຄືແບບທີ່ເພິ່ນຊ່ອຍເຮົາມາຫັ້ນນະ ເພື່ອຊິໄດ້ເງິນແຕ່ລະບາດ ເຂົ້າໃຈເບິດວ່າເພິ່ນກໍຕ້ອງ ຕ້ອງແລກດ້ວຍເຫື່ອແຮງຄືກັນ ແມ່ນ ກໍຕ້ອງເມື່ອຍ ແຕ່ວ່າຕ່າງແຕ່ວ່າເງິນຢູ່ບ້ານເພິ່ນກັບບ້ານເຮົານີ້ມັນແຕກຕ່າງກັນ ລາຄາເຣດເງິນກໍຊິໂອເຄກວ່າເນາະ. ແມ່ນ. ເຮົາກໍບໍ່ເຄີຍຄິດວ່າເພິ່ນຊິຫາມາແບບງ່າຍໆ ແຕ່ເຮົາຊິຢາກໄດ້ນຳເພິ່ນອີກກໍບໍ່ແມ່ນ. ແມ່ນ ເຫັນຕາມທີ່ເຂົ້າໄປເບິ່ງບາງຄອມເມັນ ເພິ່ນກໍເວົ້າວ່າແບບວ່າມີແລ້ວຫັ້ນນະ ແບບຄືແບບວ່າແບບຄລິບແບບສະໄຕແບບນີ້ ແບບຄືຢາກຂໍຢາກຫຍັງຫັ້ນນະ. ແມ່ນ ບໍ່ໄດ້ຂໍ ແບບວ່າ ບໍ່ໄດ້ເຄີຍຄິດເລີຍພີ່ນ້ອງ ແຕ່ລະມື້ນີ້ກໍເຮັດຄລິບໄປແຕ່ລະມື້ຊ່ອຍກັນເນາະ ກໍບໍ່ໄດ້ຄິດດອກ ຄືເພິ່ນນີ້ກໍຫາກໍອອກວຽກມາໄດ້ບໍ່ຮອດເດືອນຊ້ຳ. ແມ່ນ ມາເຊົາເມື່ອຍຊື່ໆ. ແມ່ນ ແຕ່ເກົ່າກໍເຮັດວຽກ ກໍເຮັດຊ່ອຍກັນນີ້ແຫຼະພີ່ນ້ອງ ຫາກິນ ບໍ່ເຄີຍຂໍ ຄືແບບວ່າເປັນກັນເອງເນາະ ແບບຄົນຮູ້ຈັກຫັ້ນນະ ເຮົາກໍບໍ່ໄດ້ເຄີຍວ່າຊິໄປຂໍ ຫຼືວ່າໄປຢືມເງິນເພິ່ນຫັ້ນນະ ບໍ່ເຄີຍຂໍ ມີແຕ່ຫາເອງ ຕໍ່ໃຫ້ບໍ່ມີກໍບໍ່ເຄີຍເນາະ ເພາະວ່າຊີວິດເຮົາກໍແບບດີຂຶ້ນແລ້ວຫັ້ນນະ ເຮົາກໍຕ້ອງຫາເນາະ ດີ້ນລົນຫາຫັ້ນແຫຼະພີ່ນ້ອງ ຖ້າໃຜຄືກັນ ຖ້າບໍ່ຫາກໍບໍ່ໄດ້ ຈັກຊິວ່າແນວໃດແຫຼະ ຄືດຽວນີ້ແຫຼະ ເຮົາກໍຫາກໍເລີ່ມຕົ້ນຊີວິດໃໝ່ເນາະ ຊິໃຫ້ມີທຸກຢ່າງກໍຍັງເປັນໄປບໍ່ໄດ້ ຄືທາງອ້າຍພາມີຕອນນີ້ເນາະ ເພິ່ນກໍຄອມເມັນເລື່ອງດິນຫັ້ນແຫຼະພີ່ນ້ອງ ຄືເພິ່ນຊ່ອຍເຮົາແມ່ນບໍ່ເນາະ ແຕ່ເກົ່າກໍມີແມ່ໃຈດີເພິ່ນຫັ້ນແຫຼະພີ່ນ້ອງ ເພິ່ນຢູ່ຮົງກົງເນາະ ເພິ່ນຊື້ດິນໃຫ້ທາງອ້າຍພາມີ ແບບຢາກໃຫ້ດິນເປັນແບບມີທີ່ຢູ່ເນາະ ເພາະວ່າບາງທີອາຍຸເຮົາຫຼາຍຂຶ້ນ ເຮົາກໍຕ້ອງສ້າງຄອບຄົວນະພີ່ນ້ອງ ກໍຢາກຢູ່ໃຜຢູ່ມັນເນາະ ບາງທີແບບໃນເຮືອນຫຼັງດຽວກັນມັນຫຼາຍຄົນຫັ້ນນະພີ່ນ້ອງ ມີໄວ້ກໍດີ ອັນນີ້ເພິ່ນກໍຊື້ໃຫ້ທາງອ້າຍ ແບບເພິ່ນຊ່ອຍຫັ້ນນະ ຕອນນັ້ນກໍລາຄາດິນກໍອາດຊິຖືກເນາະ ແຕ່ດຽວນີ້ລາຄາດິນກໍອາດຈະສູງຂຶ້ນ ເພິ່ນກໍຫາກັບຜ່ອນ ອັນນີ້ຊິເປັນແບບວ່າເງິນເພິ່ນເອງພີ່ນ້ອງ ບໍ່ມີຜູ້ໃຫຍ່ຊ່ອຍ ຜ່ອນເອົາຈ່າຍແຕ່ລະເດືອນ ເພາະວ່າທາງເພິ່ນກໍເຮັດຢູທູບມານີ້ກໍດົນແລ້ວພີ່ນ້ອງ ຍັງບໍ່ໄດ້ຫຍັງ ໄດ້ມາກໍບໍ່ຫຼາຍ ກໍຊື້ຢູ່ຊື້ກິນໃນຄອບຄົວເນາະ ນີ້ເພິ່ນໄດ້ກໍຖືວ່າດີແລ້ວ ດີໃຈນຳລຸງ. ແມ່ນ ກໍບໍ່ແມ່ນວ່າເຮົາຊິຄິດຢາກໂລບມາກດອກ ແມ່ນ ໄດ້ແລ້ວກໍໄດ້ເນາະ ບໍ່ແມ່ນວ່າເຮົາຊິໄປຂໍແຕ່ລະມື້ເຮັດຄລິບຂໍເງິນນຳເພິ່ນມາໃຊ້ ກໍມັນບໍ່ແມ່ນເນາະ ຕັ້ງແຕ່ເຮັດຄລິບມານີ້ຈຳຕົວເອງໄດ້ພີ່ນ້ອງວ່າບໍ່ເຄີຍຂໍ. ແມ່ນ ມີແຕ່ເຮົາກໍຫາກໍມາຢູ່ນຳກັນແບບສ້າງຄອບຄົວນຳ 2-3 ເດືອນໜຶ່ງວ່າ ແລ້ວກໍຫາກັນເລີ່ມ ທຸກຢ່າງກໍເປັນໄປບໍ່ໄດ້. ແມ່ນ ມີແຕ່ຄ່ອຍສ້າງຄ່ອຍສາຄ່ອຍຫາເອົາໄປນຳກັນຫັ້ນແຫຼະ. ໄດ້ ເຮົາກໍບໍ່ໄດ້ຄິດວ່າຊິລ່ຳລວຍດອກເນາະ ໄດ້ ແມ່ນ ພໍຢູ່ພໍກິນກຸ້ມໃນຄອບຄົວຫັ້ນນະ ບໍ່ໄດ້ລຳບາກກໍຖືວ່າໂອເຄແຫຼະ. ແລ້ວກໍໃນເຮືອນເຮົານີ້ກໍປັດຈຸບັນນີ້ກໍນ້ອງລາຕີກໍບໍ່ຢາກເວົ້າຫຼາຍ ພີ່ນ້ອງກໍຮູ້ແຫຼະເນາະ ແຕ່ບາງຄົນບໍ່ຮູ້ພັດຊິເວົ້າເລີຍກໍເປັນໄປບໍ່ໄດ້ເລີຍເນາະ ຕ້ອງເບິ່ງຄລິບໃຫ້ຈົບ ແລ້ວກໍຕິດຕາມມາກ່ອນຈັ່ງເວົ້າ ແຕ່ວ່າເວົ້າໄປເລີຍແຫຼະເຮັດໃຫ້ເຮົາເສຍຫາຍ ເວົ້າລະ ອັນນີ້ກໍຄືກັນເນາະ ຄືເລື່ອງການເຈາະນ້ຳນີ້ແຫຼະ ເຮົາກໍເຈາະແລ້ວ ທາງອ້າຍຕຽງເພິ່ນກໍເຈາະໃຫ້ ແລ້ວກໍຄົນຢູ່ໃນບ້ານນັ້ນກໍບໍ່ໄດ້ ແຕ່ລະຄົນກໍເຈາະບໍ່ໄດ້. ກໍເວົ້າອອກໄປຫຼາຍໆຄລິບຢູ່ ແມ່ນ ເວົ້າຄູ່ຄລິບວ່າເວລາມັນກໍມີອ່າງນ້ຳຂ້າງໆ ເພິ່ນກຳລັງຕີຢູ່ວ່າມັນບໍ່ໄດ້ ແບບວ່າເພິ່ນເຈາະລົງຮອດ 30-40 ແມັດ ແຕ່ມັນບໍ່ມີນ້ຳ. ມັນຊິເປັນຫີນ ມີໜອງ ມີຫຍັງແຖວນັ້ນ ຫີນດານ ຫີນໃຫຍ່ໆຫັ້ນນະ ມີຫີນ ແຕ່ວ່າຄັນບ່ອນມີນ້ຳອາດຊິມີແຖວນັ້ນ ບໍ່ມີສາຍນ້ຳວ່າແລ້ວກໍໄດ້ ມັນສູງ. ເຮົາກໍຍັງບໍ່ໄດ້ເຄີຍຄິດເລີຍວ່າພີ່ນ້ອງວ່າຊິຍ້າຍອອກຫັ້ນນະ ແຕ່ວ່າເຮົາມີກໍຄິດວ່າຖ້າເຮົາມີເງິນຕໍ່ໜ້າໄປກໍຢາກຊື້ໄວ້ຫັ້ນນະພີ່ນ້ອງ ແມ່ນ ດີທີ່ສຸດເນາະ ຖ້າວ່າເຮົາມີເງິນມາກມາຍແລ້ວກໍ ໄປໃຊ້ຈ່າຍແນວທີ່ເປັນໄປບໍ່ໄດ້ ມັນກໍຊິບໍ່ໄດ້ຫຍັງແມ່ນບໍ່? ອັນນີ້ຖ້າເຮົາມີໄປເທື່ອໜ້າເຮົາກໍຊື້ໄວ້ ແຕ່ວ່າຕອນນີ້ກໍຍັງບໍ່ທັນມີດອກພີ່ນ້ອງ ຫາກໍເລີ່ມຕົ້ນຊີວິດໃໝ່. ແມ່ນ ຊິອອກ ຊີວິດ ກໍດີຂຶ້ນຫຼາຍເນາະ. ແມ່ນ. ແມ່ນ ເພິ່ນເຮັດໃຫ້ເຮົາກໍດີໃຈພີ່ນ້ອງ ກໍບໍ່ເຄີຍລືມບຸນຄຸນຂອງເພິ່ນ ເພິ່ນຊື້ໃຫ້ ຄືທາງແມ່ມົນທະວີເພິ່ນກໍຊື້ດິນໃຫ້ພີ່ນ້ອງ ນ້ອງລາຕີກໍຈຳໄດ້ເນາະ ແຕ່ເຮົາກໍບໍ່ຈຳເປັນຕ້ອງຊິເວົ້າທຸກຄລິບດອກ ແຕ່ວ່າເຮົາຈຳໄດ້ໃນໃຈເຮົາກໍຖືວ່າດີແຫຼະເນາະ. ບໍ່ເຄີຍລືມບຸນຄຸນຂອງເພິ່ນພີ່ນ້ອງ ເພິ່ນເຮັດເຮືອນໃຫ້ ກໍທາງເອື້ອຍລະໄມກໍຄືກັນຫັ້ນແຫຼະ ເພິ່ນກໍຊ່ອຍຈົນໄດ້ຢູ່ເນາະ ເຮືອນຊານຫັ້ນແຫຼະ ຖ້າເພິ່ນບໍ່ຊ່ອຍກໍບໍ່ໄດ້ຫັ້ນແຫຼະ. ແຕ່ວ່າອັນນີ້ມັນກໍຄວາມຄິດເນາະ ສ່ວນໂຕດອກ ເຮົາກໍບໍ່ໄດ້ວ່າເປັນຫຍັງດອກ. ຝົນກໍຕົກພີ່ນ້ອງ ເຮົາກໍມີແຕ່ວ່າຊິໄປຕະຫຼາດແຫຼະເນາະ. ແມ່ນ ຊິເຊົາແລ້ວບັດນີ້ນະ ກຳລັງເລີ່ມເຊົາ ໄດ້ຍິນແຕ່ສຽງລົດແລ່ນໄປແລ່ນມາຢູ່. ສຽງລົດໝູ່ຝົນໂຍກໂອ້ຍ ແມ່ນໆ ທີ່ພາກັນອອກມາຖ່າຍຄລິບເວົ້ານີ້ກະ ແມ່ນ ແບບວ່າຄືຜູ້ໃຫຍ່ເພິ່ນບອກຫັ້ນແຫຼະ ໃຫ້ເພິ່ນເຂົ້າໄປອ່ານຢູ່ຄອມເມັນວ່າ ກະເລີຍເຂົ້າໄປເບິ່ງ ແບບມັນມີແບບບາງສິ່ງບາງຢ່າງທີ່ເປັນຄອມເມັນແບບມັນອອກທາງດ້ານລົບຫຼາຍເນາະ. ຢ້ານວ່າແບບມັນຖືກໃນທາງລົບຫັ້ນນະ. ແມ່ນ ກະເລີຍມາຊີ້ແຈງໃຫ້ຟັງ. ຄລິບໃຫ້ເວົ້າເຂົ້າໃຈຫັ້ນນະ. ແມ່ນ ການເພິ່ນຖາມກະເວົ້າໄວ້ຕາມຄວາມຈິງແຫຼະ ບໍ່ມີແນວບິດບຽນຫຍັງ. ມື້ນີ້ກໍບໍ່ໄດ້ເຄີຍຂໍພີ່ນ້ອງ ມີແຕ່ຫານັບແຕ່ເງິນໃຊ້ຈ່າຍໃນຄອບຄົວເນາະ. ຄົນກໍກາຍໄປກາຍມາພີ່ນ້ອງ ເພາະທາງນີ້ຊິເປັນຮ້ານຄາເฟ่ເນາະ. ແມ່ນ ພະນັກງານເພິ່ນ. ແມ່ນ ຈັ່ງໃດກໍຕາມນັ້ນແຫຼະເນາະ ກໍມີແຕ່ວ່າຂອບໃຈເນາະພີ່ນ້ອງທີ່ວ່າຕິດຕາມພວກເຮົາ ແລ້ວກໍແບບມາບອກມາສອນຫັ້ນນະເນາະ ໃນສິ່ງທີ່ບໍ່ສົມຄວນ ແຕ່ວ່າເຮົາກໍຄິດວ່າໂອເຄຢູ່ໃນການເຮົາເວົ້າເນາະ ເພາະວ່າເຮົາກໍບໍ່ໄດ້ເຄີຍຂໍເພິ່ນຫັ້ນນະ ມີແຕ່ວ່າຈັ່ງຊັ້ນແຫຼະ ຈັ່ງໃດກໍ ເພາະວ່າເຮົາກໍບໍ່ໄດ້ຄິດວ່າບໍ່ໄດ້ເວົ້າຜິດຫຍັງ ອັນນີ້ກໍແບບເວົ້າຄວາມໃນໃຈ ກໍຄືແບບວ່າ ການໃຊ້ຊີວິດແຕ່ລະມື້ເນາະ. ແມ່ນ ເພິ່ນຖາມເນາະ ເພິ່ນຢາກຮູ້ ເຮົາກໍຕອບເພິ່ນ. ເຮົາກໍເວົ້າວ່າ ແຕ່ວ່າຄວາມລຳບາກອີ່ຫຍັງມັນກໍໜ້ອຍພີ່ນ້ອງ ມັນກໍດີຂຶ້ນຫຼາຍຫັ້ນນະ. ໃນສິ່ງດຽວກໍມີແຕ່ວ່າການເຮົາໃຊ້ຊີວິດກໍຄືແບບເຮົາບໍ່ມີນ້ຳເນາະ. ແມ່ນ ເວົ້າສ່ຳນີ້ ນ້ຳມັນກໍສຳຄັນ ແຕ່ວ່າກໍເຂົ້າໃຈວ່າ ແບບເພິ່ນກໍຍັງຢູ່ໄດ້ຫັ້ນນະ ເຮົາກໍຢູ່ໄປ ບໍ່ເປັນຫຍັງ. ຄືແບບໜ້າຝົນເນາະ ຄືຝົນຕົກອີ່ຫຍັງນີ້ກໍພໍໄດ້ໃຊ້ຢູ່ເນາະ ກໍມີຢູ່ຖ້າຝົນຕົກຫັ້ນນະ. ຖ້າຝົນຕົກບໍ່ແຮງກໍບໍ່ມີຮອດນ້ຳອາບພຸ້ນແຫຼະ. ທີ່ຄຸນຍາຍເພິ່ນຢູ່ ເພິ່ນກໍສັ່ງບໍ່ເປັນພີ່ນ້ອງ ໂທລະສັບກໍບໍ່ມີ ມາຈົນຄ່ຳຈົນມືດເນາະ ໄປລະ ບໍ່ມີນ້ຳອາບຫັ້ນແຫຼະ. ຈັ່ງໃດກໍສູ້ຕໍ່ໄປເນາະ. ແມ່ນ ບໍ່ເປັນຫຍັງດອກ ເພິ່ນຊ່ອຍສ່ຳນີ້ເຮົາກໍ ໂອ້ຍ ພູມໃຈຫຼາຍແຫຼະພີ່ນ້ອງ. ມີແຕ່ວ່າເຮົາກໍຊິໄປຕະຫຼາດແລ້ວບັດນີ້ເນາະ. ແມ່ນ ຝົນກຳລັງເລີ່ມຊິມາອີກແລ້ວ ມັນຊິເຊົາແລ້ວ ເລີ່ມລິນມາອີກໜ້ອຍໜຶ່ງ. ໄປ ພາກັນໄປບັດນີ້ ພີ່ນ້ອງເອີຍ ມາຮອດຕະຫຼາດແລ້ວ ບັດແຮງຕົກແຮງເນາະ ປຽກເບິດເລີຍພີ່ນ້ອງ. ມາຝາກລົດກ່ອນ ຈັ່ງຊິເຂົ້າໄປເບິ່ງແນວກິນເນາະ. ວ່າທາງນີ້ແຮງຄັກ ເພິ່ນເປັນຄົນຂັບລົດ ປຽກເບິດເລີຍ. ໂດຍ ສະບາຍດີ ປຽກເບິດເນາະ. ໂອ້ ຊິໄປຫາເສື້ອກັນຝົນບັດເມືອເນາະ. ໄປ ອ່ະ ຈຳໃຫ້ກ່ອນ ໄປເບິ່ງແນວກິນກ່ອນພີ່ນ້ອງ ວ່າຊິໄດ້ຫຍັງ. ໄປເລາະຕະຫຼາດນຳກັນບັດນີ້ ຝົນຕົກລິນ. ໃນກໍບໍ່ມີເສື້ອກັນຝົນເນາະ. ເສື້ອກັນຝົນຢູ່ທາງນອກ ໜາວຢູ່. ເບິ່ງຄືຊິໜາວ ໜາວຢູ່ ເຊັນໆ ສັ່ນໆ. ໂອ້ຍ ຝົນຕົກຮຳ ຝົນຕົກຮຳແມ່ເຖົ້າເອີຍ. ປຽກສຸດທາງເລີຍ. ບໍ່ຮູ້ວ່າເພິ່ນຊິໄປຊື້ຫຍັງ ຍ່າງຕາມຫຼັງເພິ່ນໄປຊື່ໆ. ໜາວ ເຊັດບຶນໆ ຢູ່ນີ້. ພາພີ່ນ້ອງມາເລາະຕະຫຼາດບາດນີ້. ທັງໜໍ່ໄມ້ຫຼາຍ ທັງໜໍ່ໄມ້ ເພາະວ່າເຫຼືອ. ເຊັດບຶນໆ ສັ່ນເບິດ ຕົວນັ້ນຕົວໜາວ ພີ່ນ້ອງເອີຍ. ຊື້ກະດູກໝູບໍ່? ຮ້ານເກົ່າຮ້ານເດີມ. ອັນນີ້ກໍເປັນໄກ່ ເປັນເປັດ ປູປາກໍມີ. ນາງຕີ ຊ່ວຍແມ່ໃນເປັດນີ້ມາ. ເອົາກະດູກໝູ ທາງນີ້ກໍຮ້ອງ ຂາຍເປັດຂາຍໄກ່. ຊື້ໂຄງກະດູກໝູ ແລ້ວກໍຊີ້ນນຳ ໄກ່ຫາກະກິນ. ເອີຍ ຄັກຄະໂລເອີຍ. ໄປຊື້ຫຍັງບາດນີ້ ໄປ ປາໝົກຫຍັງເນາະອັນນີ້ ໝົກປາບໍ? ໝາກເລັບໝອກເລັບໄມ້. ຊິຊື້ຫຍັງແດ່ລະ? ຊີ້ນໝູນີ້ແຫຼະ ກະໂຫງກະມີແລ້ວ ຢູ່ເຮືອນເອົາມາໜ່ວຍໜຶ່ງ. ໝາກເລັ່ນນະພໍແລ້ວບໍ? ຈັບກ້ອງກະຈົນສັ່ນບຶນໆ ແຂ່ງເປັນຄົນຂັບລົດໄດ້ແຂ່ງເຖິງລົມ. ເປັນນ້ຳຄົນເນາະ. ຈັກບາງຫຍັງ ມີຫອຍ ມີເຕົາ ກຸ້ງ ປູ ປາ ຖົ່ວງາມອີ່ຫຼີ. ຄືຊິພໍລະ ຍ່າງໄປຫວັງໆ ໄປຫາເສື້ອກັນຝົນກ່ອນພີ່ນ້ອງເອີຍ. ຝົນກະຕົກບໍ່ເຊົາເບິດມື້ເລີຍມື້ນີ້ ຊ່າງເພິ່ນກະຄືຊິຫິວເຂົ້າແລ້ວມື້ນີ້ນະ ຈົນວ່າ 11 12 ໂມງລະ ໄປໃສກະບໍ່ໄດ້ ຝົນລິນ. ພາກັນມາເລືອກເສື້ອກັນຝົນພີ່ນ້ອງເອີຍ. ນີ້ຖ່າຍຮູບແລ້ວແນມມາ. ຝົນຕົກນະ ບໍ່ໄດ້ຍິນສຽງພີ່ນ້ອງເອີຍ ຍັງລິນຢູ່ດຽວນີ້ນະ. ຫາກຄາຍແຕ່ວ່າບໍ່ແຮງປານໃດແລ້ວ ຍັງລິນເຕັກ. ເຫັນມືກ້ອງເພິ່ນກໍສັ່ນໆເຊັນໆ. ເອົາສອງໂຕບໍ? ກະຄືຊິມັນໜາຢູ່ ກໍເລີຍຊື້ສອງໂຕເລີຍຊະ. ຖ້າມັນບາງກໍຊິໄດ້ໄປຫາເລືອກຮ້ານໃໝ່ຕື່ມ. ອັນນີ້ກໍຄືຊິພໍດີແລ້ວລະ ຄືຊິທົນຢູ່. ເພິ່ນເລີ່ມປິດຮ້ານປິດຫຍັງ ຝົນຕົກຄົນບໍ່ມາ. ເບິ່ງຝົນພີ່ນ້ອງເອີຍ. ໄປ ຍ່າງເຂົ້າໄປທາງໃນພຸ້ນແຫຼະ. ໃສ່ເລີຍບໍ່? ໄດ້ແລ້ວ ໃສ່ເລີຍເນາະ ໃສ່ເລີຍກໍໄດ້. ເອົາໄປໃສ່ຢູ່ລົດພຸ້ນແລ້ວໄປ. ມາຊື້ແນວກິນ ແລ້ວກໍມາຊື້ເສື້ອກັນຝົນນຳ. ເອົາໄປໃສ່ຢູ່ລົດແລ້ວກໍເມືອລະເຮົາ ຊ່າງເພິ່ນຖ້າລະ ເຮັດງານແລ້ວກໍຍັງຂອງກິນເມືອບໍ່ຮອດ. ຕົກຕັ້ງແຕ່ທັນໄດ້ແຈ້ງພຸ້ນ ແລ້ວກໍມາຫ້ວຍໜ້ອຍໜຶ່ງ ປະມານ 30 ນາທີ ແລ້ວກໍຕົກອີກເລີຍ ບາດນີ້ບໍ່ຢຸດເລີຍ. ໄປ ມີແຕ່ຊິພາກັນອອກເມືອບາດນີ້ພີ່ນ້ອງເອີຍ. ຫາມານຸ່ງລອງເບິ່ງ. ພໍດີບໍ່? ກໍພໍດີແຫຼະ ພໍດີປົກໂຕເລີຍ. ປຽກເບິດແລ້ວ ຈັ່ງນຸ່ງເສື້ອກັນຝົນເນາະ. ກໍຊ່າງມັນລະ ດີກວ່າປຽກກວ່ານີ້ ມັນກໍຊິບໍ່ໜາວ. ຍັງໂຊຢູ່. ມາປ່ຽນກັນ ບັດຊິນຸ່ງມາ. ຊິໃຫ້ທາງອ້າຍເກັ່ງເພິ່ນໃສ່ພີ່ນ້ອງ ບາດນີ້ ກັນຝົນເນາະ ເສື້ອກໍໄດ້. ໂອ້ຍ ປຽກເບິດພີ່ນ້ອງ ເພື່ອມາຮອດຕະຫຼາດ. ແມ່ນ ຝົນຕົກ ແນວກິນກໍໄດ້ແລ້ວເນາະ. ໝາກຫຸ່ງກໍເອົາມາແຕ່ເຮືອນໜ່ວຍໜຶ່ງ ເອົາໄປຕຳ ພໍ່ຊ່າງເພິ່ນຢາກກິນຕຳ ພີ່ນ້ອງ ໄປກິນນຳກັນ. ອ້າວ ເບິ່ງຄືໂຕນີ້ໃຫຍ່ກວ່າ ບໍ່? ເບິ່ງຄືໂຕນີ້ໃຫຍ່ກວ່າບໍ່? ສ່ຳກັນບໍ່? ພໍດີຄັບ ກໍດຽວໄປຫັ້ນ ແລ້ວແຫຼະເນາະ. ໄດ້ແລ້ວພີ່ນ້ອງ ມີແຕ່ຊິກັບເລີຍແຫຼະ ບາດນີ້ຝົນກໍຕົກພີ່ນ້ອງ ມີແຕ່ວ່າຊິພາກັນກັບກ່ອນເນາະ ຝົນກໍຕົກ ຕົກພີ່ນ້ອງ. ມາຫາຊື້ຂອງຢູ່ຂອງກິນເນາະ ຊິເມືອແລ້ວ ບາດນີ້ກໍຕົກແຮງອີ່ຫຼີ ຝົນກໍໄດ້. ໂດຍ ມີແຕ່ວ່າຄລິບນີ້ຂໍລາໄປກ່ອນເດີພີ່ນ້ອງ ຖ້າພົບພໍ້ຄລິບໜ້າເນາະ. ໂດຍ ຈັ່ງໃດລາໄປກ່ອນເດີ ຂໍກ່າວຄຳວ່າສະບາຍດີ.